ນະຄອນປາກເຊ ຈັດພິທີມອບຮັບໜ້າທີ່ ແລະ ແຕ່ງຕັ້ງເລຂາພັກນະຄອນຄົນໃໝ່. ພິທີມອບຮັບໜ້າທີ່ເລຂາຄະນະບໍລິຫານງານພັກນະຄອນປາກເຊ ໄດ້ຈັດຂຶ້ນໃນວັນທີ 13 ພຶດສະພາ 2026 ທີ່ນະຄອນປາກເຊ ໂດຍການໃຫ້ກຽດເປັນປະທານຂອງສະຫາຍປະລິນຍາເອກ ອະລຸນໄຊ ສູນນະລາດ ເລຂາພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ພ້ອມດ້ວຍຜູ້ແທນຈາກພະແນກການຂອງແຂວງ, ການນຳນະຄອນ, ບັນດາຂະແໜງການ ແລະ ອົງການປົກຄອງບ້ານເຂົ້າຮ່ວມ. ໃນພິທີ ທ່ານ ຄອນສະຫວັນ ວັນນິວົງຄຳ ຮັກສາການເລຂາຄະນະບໍລິຫານງານພັກນະຄອນປາກເຊ ໄດ້ຜ່ານບົດບັນທຶກມອບຮັບໜ້າທີ່ ພ້ອມລາຍງານວຽກງານສຳຄັນໃນໄລຍະຜ່ານມາ, ປະກອບມີວຽກງານການເມືອງແນວຄິດ, ວຽກງານປ້ອງກັນຊາດ, ຮັກສາຄວາມສະຫງົບ, ວຽກງານເສດຖະກິດ ແລະ ວຽກງານວັດທະນະທຳສັງຄົມ. ຈາກນັ້ນ ທ່ານນາງ ສົມບູນ ແກ້ວພະນາໄພ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງ ກ່ຽວກັບການຍົກຍ້າຍພະນັກງານນຳພາຄຸ້ມຄອງ, ໂດຍໄດ້ຍົກຍ້າຍທ່ານປະລິນຍາເອກ ບຸນຍາເດດ ທອງສະຫວັນ ຄະນະປະຈຳພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໄປປະຈຳການຢູ່ຫ້ອງວ່າການນະຄອນປາກເຊ. ພ້ອມນີ້ຍັງໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການບົ່ງຕົວແຕ່ງຕັ້ງທ່ານປະລິນຍາເອກ ບຸນຍາເດດ ທອງສະຫວັນ ກຳມະການພັກແຂວງ ເປັນເລຂາຄະນະບໍລິຫານງານພັກນະຄອນປາກເຊຄົນໃໝ່. ໃນໂອກາດດັ່ງກ່າວ, ທ່ານປະລິນຍາເອກ ອະລຸນໄຊ ສູນນະລາດ ໄດ້ໃຫ້ກຽດມອບມະຕິແຕ່ງຕັ້ງໃຫ້ແກ່ທ່ານປະລິນຍາເອກ ບຸນຍາເດດ ທອງສະຫວັນ, ພ້ອມທັງໄດ້ມີພິທີເຊັນບົດບັນທຶກມອບຮັບໜ້າທີ່ ລະຫວ່າງທ່ານ ຄອນສະຫວັນ ວັນນິວົງຄຳ ແລະ ທ່ານປະລິນຍາເອກ ບຸນຍາເດດ ທອງສະຫວັນ ທ່າມກາງບັນຍາກາດເປັນສັກຂີພະຍານຂອງຄະນະຜູ້ແທນທີ່ເຂົ້າຮ່ວມ. ໃນຕອນທ້າຍພິທີ, ທ່ານປະລິນຍາເອກ ອະລຸນໄຊ ສູນນະລາດ ເລຂາພັກແຂວງ ໄດ້ກ່າວໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ຄະນະພັກ ແລະ ອົງການປົກຄອງນະຄອນປາກເຊ ເພື່ອນຳໄປສູ່ການສືບຕໍ່ປະຕິບັດໜ້າທີ່ໃຫ້ບັນລຸຜົນສຳເລັດຕາມເປົ້າໝາຍ.